ມາທຸກຄົນ, ມື້ນີ້ເຮົາມາຝຶກກ່ຽວກັບການໃຊ້ຄຳສັ່ງ nested if ໃນ Python. Nested if ແມ່ນຄຳສັ່ງທີ່ເປັນຄຳສັ່ງຊ້ອນຄຳສັ່ງ ຫຼື ເຮົາເອີ້ນແບບໜຶ່ງວ່າເປັນຄຳສັ່ງຍ່ອຍ ເຮັດໃຫ້ເຮົາໄປນຳໃຊ້ໃນໂປຣແກຣມທີ່ຍົກລະດັບຂຶ້ນໄປ ຈາກເບສິກ ແລ້ວກໍຈາກເລເວວ 1 ເປັນເລເວວທີ 2 ທີ່ມີຄວາມຍາກຂຶ້ນມາອີກ. ສ່ວນຫຼາຍແລ້ວການໃຊ້ຄຳສັ່ງນີ້ແມ່ນເອົາໄວ້ໄປເພີ່ມ ເປັນຄຳສັ່ງທີ່ເພີ່ມ ມີຄວາມຍ່ອຍ ແລະ ມັນກໍຈະມີຄວາມຊັບຊ້ອນ ສັບສົນຂຶ້ນໄປ. ຢ່າງເຊັ່ນວ່າເຮົາໃຊ້ if ຕົວທີໜຶ່ງ ຖ້າເປັນຈັ່ງຊັ້ນ ຖ້າເປັນຈັ່ງຊີ້ ແລ້ວມັນຈະເປັນຄຳສັ່ງຍ່ອຍ. ການເວົ້າຢ່າງນີ້ມັນຈະບໍ່ໃຫ້ທຸກຄົນໄດ້ເຂົ້າໃຈໄດ້ງ່າຍ, ແຕ່ເພື່ອໃຫ້ເຂົ້າໃຈໄດ້ງ່າຍ, ເຮົາມາຝຶກຈາກພາກປະຕິບັດໄປນຳກັນ. ມາເລີ່ມເລີຍ. ຄວາມຈິງຄຳສັ່ງ nest if ນັ້ນກໍມີຫຼາຍຢ່າງທີ່ເປັນຕົວຢ່າງໃຫ້ເຮົາໄດ້ຮຽນໄດ້ສຶກສານຳກັນ. ເຮົາຈະໃຊ້ໃນພາກບົດຮຽນກໍໄດ້, ເຮົາຈະໃຊ້ທາງເລື່ອງທີ່ທາງທະນາຄານກໍໄດ້. ໃນທີ່ນີ້ເຮົາຈະມາຈຳລອງການໃຊ້ຄຳສັ່ງ nest if ໃນຕູ້ ATM ໃຫ້ທຸກຄົນໄດ້ເບິ່ງນຳກັນ. ຢ່າງເຊັ່ນວ່າ user ພິມຄຳວ່າ user ປ້ອນຊື່ຜູ້ໃຊ້, password input ໃຫ້ເພິ່ນປ້ອນລະຫັດຜ່ານ, if user ຢ່າງເຊັ່ນວ່າ if user member ລະຫັດຜ່ານ 1234 ໝາຍຄວາມວ່າເຮົາສາມາດປຣິ້ນຄຳສັ່ງວ່າ ຍິນດີຕ້ອນຮັບ, else ໝາຍເຖິງການປຣິ້ນເນາະ, else ໝາຍຄວາມວ່າຖ້າຫາກລູກຄ້າໃສ່ຊື່ member ບໍ່ຖືກ ແລະ ໃສ່ password ບໍ່ແມ່ນ 1234 ລະບົບຈະແຈ້ງເຕືອນວ່າ ເຮົາຈະໃຊ້ຄຳສັ່ງນີ້, ລະບົບຈະແຈ້ງເຕືອນວ່າບໍ່ພົບບັນຊີຜູ້ໃຊ້ ຫຼື ລະຫັດຜ່ານຜິດພາດເນາະ. ບໍ່ພົບບັນຊີຜູ້ໃຊ້ ຖ້າຫາກວ່າໃນກໍລະນີພິມຜິດ. ເຮົາມາເລີ່ມລອງຣັນໂປຣແກຣມນຳກັນ. ຢ່າງເຊັ່ນວ່າ ຊື່ຜູ້ໃຊ້ member ປືດ ລະຫັດຜ່ານ 1234 ກົດ enter ຍິນດີຕ້ອນຮັບລູກຄ້າ member. ເຮົາມາອີກຮອບໜຶ່ງ, ເຮົາໃສ່ຄຳວ່າ admin ເນາະ, ໃສ່ 1234 ນີ້ ບໍ່ພົບບັນຊີຜູ້ໃຊ້. ອັນນີ້ເປັນພາກພື້ນຖານແລ້ວເນາະ. ໃນຕໍ່ໄປເຮົາຈະໃຊ້ຄຳສັ່ງ if ຊ້ອນ if ນັ້ນກໍຄືໂປຣແກຣມເອີ້ນວ່າ nested if. ເຮົາຈະໃຊ້ຢ່າງເຊັ່ນວ່າ ບາດນີ້ເຮົາຈະໃຊ້ຈາກຄຳສັ່ງວ່າ if ເຮົາຈະປ່ຽນເປັນຄຳວ່າ service input ກະລຸນາ. ເຮົາສັງເກດເຫັນບໍ່ວ່າເວລາເຮົາໄປຕູ້ ATM ເນາະ, ລູກຄ້າຈະ ຫຼັງຈາກກົດພິມລະຫັດຜ່ານ ແລະ ລະຫັດເຂົ້າໄປແລ້ວ, ປ້ອນໝາຍເລກບໍລິການ, ຢ່າງເຊັ່ນວ່າກົດ 1, ກົດ 1 ແມ່ນຫຍັງ? ເອີ້ນວ່າຖອນເງິນ, ກົດ 2 ແມ່ນຝາກເງິນ. ແຕ່ຫາກວ່າກໍລະນີໄປກົດ 3 ກົດ 4 ກົດ 5 ຫຍັງຕ່າງໆຫັ້ນ, ມັນຈະເກີນຟັງຊັນທີ່ເຮົາມີຢູ່, ເຮົາເອີ້ນໃຊ້ວ່າບໍ່ພົບການບໍລິການ. ເຮົາມາລອງຣັນນຳກັນເບິ່ງ. ເພື່ອໃຫ້ມັນເຂົ້າໄດ້, ເຮົາຕ້ອງໃສ່ຄຳວ່າ member, member password 1234 ກົດ 1 ຈະແຈ້ງອອກໝາຍຄວາມວ່າຖອນເງິນ. ເອົາອີກຮອບໜຶ່ງ, member ລະຫັດຜ່ານ 1234 ກົດ 2 ແມ່ນຝາກເງິນ. ເອົາອີກຮອບໜຶ່ງ, member 1234 ລະຫັດຜ່ານ ກົດ 3 ບາດນີ້ ໝາຍຄວາມວ່າບໍ່ພົບການບໍລິການ. ເຮົາເຫັນແລ້ວແມ່ນບໍ່ວ່າ ເຄື່ອງມື NetEase ຫຼືເວົ້າໃຫ້ເຂົ້າໃຈງ່າຍກໍຄື if ຊ້ອນ ມັນຈະເປັນ if end ອາດເຮົາຈະເພີ່ມຕົວນີ້ ຟັງຊັນຕົວນີ້ເຂົ້າມາຫຼາຍໆໂຕໄດ້ ຢ່າງເຊັ່ນວ່າ ຖອນເງິນ, ຝາກເງິນ, ຢືມເງິນ, ຮັບດອກເບ້ຍ, ເຊັກຍອດເງິນຫຍັງຕ່າງໆ. ອັນນີ້ແມ່ນໂປຣແກຣມ NetEase. ເຮົາແມ່ນ username ຖ້າຫາກລະຫັດຕົງກັນ ປຣິ້ນຄຳວ່າຕ້ອນຮັບ. ເຮົາຈະປ່ຽນຄຳສັ່ງ ເພີ່ມ service ເຂົ້າມາ service ຄ້າງວ່າ ລູກຄ້າພິມເຂົ້າມາ ກົດ 1 ຖອນເງິນ, ກົດ 2 ຝາກເງິນ, ກົດ 3 ແມ່ນບໍ່ພົບການບໍລິການ. ນີ້ກໍແມ່ນຈົບເນາະ ສຳລັບການໃຊ້ໂປຣແກຣມ NetEase. ແລ້ວພົບກັນໃໝ່, ລາກ່ອນ.